21 ບົດຮຽນສຳລັບສະຕະວັດທີ 21 ສະຫຼຸບແບບງ່າຍໆ. ປຶ້ມຂໍ້ຄິດສຳຄັນຈາກປຶ້ມດັງທີ່ຄົນລຸ້ນໃໝ່ຄວນອ່ານ. ນັກປະຫວັດສາດຊື່ດັງ ຢູວາລ ໂນອາ ຮາວາຣີ ຂຽນປຶ້ມນີ້ເພື່ອຊ່ວຍເຮົາເຂົ້າໃຈສິ່ງທ້າທາຍໃນຍຸກປັດຈຸບັນ. ຖ້າເຈົ້າຢາກເຂົ້າໃຈວ່າໂລກກຳລັງໄປໃສ ແລະ ຈະຈັດການກັບອະນາຄົດແນວໃດ, ມາເບິ່ງບົດຮຽນສຳຄັນທີ່ສຸດກັນ. ໜຶ່ງ, ເຕັກໂນໂລຢີ ແລະ ອະນາຄົດວຽກງານທຳຂອງເຈົ້າ. ເລື່ອງທີ່ໜ້າກັງວົນຄື AI ແລະ ຫຸ່ນຍົນກຳລັງມາແທນທີ່ວຽກຂອງມະນຸດ. ສິ່ງທີ່ເຮົາຕ້ອງເຮັດມື້ນີ້ຄື ຢ່າຢູ່ໃນຄອມຟອດໂຊນ. ຮຽນຮູ້ທັກສະໃໝ່ຢ່າງຕໍ່ເນື່ອງ, ພັດທະນາຄວາມຄິດສ້າງສັນ ແລະ ການແກ້ໄຂບັນຫາ. ເຄັດລັບຄື ວຽກທີ່ຕ້ອງການຄວາມຄິດສ້າງສັນ, ຄວາມເຫັນອົກເຫັນໃຈ ແລະ ການຕິດຕໍ່ກັບຄົນ ຈະບໍ່ຖືກແທນທີ່ງ່າຍໆ. ສອງ, ການສຶກສາທີ່ບໍ່ໄດ້ກຽມພ້ອມໂຕເຮົາເພື່ອພົບໂລກຄວາມເປັນຈິງ. ບັນຫາຄື ໂຮງຮຽນຍັງສອນແບບເກົ່າ, ແຕ່ໂລກກ້າວໄປໄວຫຼາຍກວ່າທີ່ເປັນ. ສິ່ງທີ່ເຈົ້າຕ້ອງເຮັດເອງ ຄືຮຽນຮູ້ວິທີຄິດວິເຄາະ, ປັບໂຕ ແລະ ຮຽນດ້ວຍຕົນເອງ. Google University ແລະ YouTube ເປັນເພື່ອນຂອງເຈົ້າ. ສາມ, ຄວາມຈິງ vs Fake News ໃນຍຸກ TikTok. ສິ່ງທີ່ເກີດຂຶ້ນ, ຂ່າວປອມແຜ່ລາມໄວກວ່າຄວາມຈິງ, ໂດຍສະເພາະໃນໂຊຊຽວມີເດຍ. ວິທີປ້ອງກັນຕົວເອງຄື ກ່ອນແຊຫຍັງ, ຖາມຕົວເອງສາມຄຳຖາມ. ໃຜເປັນຜູ້ລາຍງານ? ເຂົາມີຜົນປະໂຫຍດຫຍັງ? ມີຫຼັກຖານຈາກແຫຼ່ງເຊື່ອຖືໄດ້ບໍ່? ສີ່, Privacy ໃນຍຸກທີ່ແອັບຮູ້ຈັກເຈົ້າດີກວ່າແມ່ຂອງເຈົ້າ. ບັນຫາໃຫຍ່ຄື Facebook, TikTok, Instagram ຮູ້ຈັກເຈົ້າດີກວ່າທີ່ຈະຮູ້ຈັກຕົນເອງ. ການປ້ອງກັນຄື ຢ່າໃຫ້ຂໍ້ມູນສ່ວນຕົວແບບງ່າຍ, ອ່ານ Privacy Policy ຫຼື ລາຍລະອຽດ, ເຖິງມັນຈະຍາວກໍຕາມ, ປັບ Setting ແລະ ຮູ້ວ່າເຈົ້າມີສິດລຶບຂໍ້ມູນຂອງເຈົ້າ. ຫ້າ, ການເຊື່ອມໂຍງທີ່ແທ້ຈິງໃນຍຸກດິຈິຕອນ. ບັນຫາຄື ເຄືອຂ່າຍສັງຄົມເຮັດໃຫ້ຄົນແຍກອອກຈາກກັນ, ມີແຕ່ແກ້ງ Echo Chamber. ວິທີແກ້ຄືອອກຈາກໂທລະສັບແດ່, ພົບປະຄົນໃນຊີວິດຈິງ, ພັດທະນາຄວາມເຫັນອົກເຫັນໃຈ ແລະ ຮູ້ຈັກຟັງຄົນທີ່ຄິດແຕກຕ່າງຈາກເຈົ້າ. ຫົກ, ຄວາມໝາຍຂອງຊີວິດເມື່ອ AI ເຮັດທຸກຢ່າງໄດ້. ຄຳຖາມທີ່ເຈົ້າອາດຄິດ, ເມື່ອເຄື່ອງຈັກເຮັດວຽກທຸກຢ່າງໄດ້ແລ້ວ, ເຮົາຈະເຮັດຫຍັງ? ຄຳຕອບຄື ມະນຸດຍັງມີຄຸນຄ່າໃນສິ່ງທີ່ AI ເຮັດບໍ່ໄດ້ ຄື ການສ້າງສັນທີ່ມີຈິດວິນຍານ, ຄວາມຮັກແບບແທ້ຈິງ ແລະ ໃຫ້ຄວາມໝາຍກັບຊີວິດຄົນອື່ນ. ຄິດເບິ່ງ, ເຈົ້າຢາກໃຫ້ຄົນຈື່ເຈົ້າໃນຖານະຫຍັງ? ເຈັດ, ສາສະໜາ ແລະ ຄວາມເຊື່ອ. ຂໍ້ສັງເກດຄື ຄົນຍຸກໃໝ່ມັກຫາຄວາມໝາຍຈາກເຕັກໂນໂລຢີ ແລະ ວັດຖຸນິຍົມ. ຂໍ້ແນະນຳຄື ຄວນຫາສົມດຸນລະຫວ່າງການກ້າວໜ້າ ແລະ ຄຸນຄ່າທາງຈິດວິນຍານ. ແປດ, ການປ່ຽນແປງຂອງໂລກ. ຄວາມຈິງຄືການປ່ຽນແປງເກີດຂຶ້ນໄວກວ່າທີ່ເຄີຍເປັນມາ. ວິທີຮັບມືຄືພັດທະນາຄວາມຍືດຫຍຸ່ນທາງຈິດໃຈ, ຮຽນຮູ້ຈາກຄວາມຜິດພາດ ແລະ ບໍ່ຢ້ານການປ່ຽນແປງ. ສາມຂໍ້ຄວນຈື່ທີ່ຈະປ່ຽນຊີວິດເຈົ້າ. ໜຶ່ງ, ການຮຽນຮູ້ຕະຫຼອດຊີວິດ, ສິ່ງທີ່ຮຽນໃນມະຫາວິທະຍາໄລອາດບໍ່ພຽງພໍ 10 ປີຂ້າງໜ້າ. ສອງ, ຄວາມຄິດວິເຄາະ, ຢ່າເຊື່ອທຸກຢ່າງໃນໂຊຊຽວມີເດຍ, ຮຽນຮູ້ການຄິດດ້ວຍຫົວຂອງເຈົ້າເອງ. ສາມ, ຄວາມເປັນມະນຸດ, ເຖິງແມ່ນເຕັກໂນໂລຢີຈະກ້າວໜ້າສ່ຳໃດ, ຄວາມຮັກ, ຄວາມເຫັນອົກເຫັນໃຈ ແລະ ຄວາມເປັນມະນຸດຍັງສຳຄັນທີ່ສຸດ. ສາລະສຳຄັນ, ປຶ້ມນີ້ບໍ່ໄດ້ໃຫ້ຄຳຕອບທີ່ແນ່ນອນ, ແຕ່ຊ່ວຍເຮົາຖາມຄຳຖາມທີ່ຖືກຕ້ອງ. ໃນໂລກທີ່ປ່ຽນແປງໄວ, ສິ່ງສຳຄັນທີ່ສຸດແມ່ນການຮຽນຮູ້ວິທີການປັບໂຕ, ຄິດຢ່າງມີເຫດຜົນ ແລະ ຮັກສາຄວາມເປັນມະນຸດໄວ້. ຈື່ໄວ້ວ່າ ບໍ່ມີໃຜຮູ້ວ່າອະນາຄົດເປັນແນວໃດ, ແຕ່ເຮົາສາມາດກຽມພ້ອມໄດ້ໃຫ້ດີທີ່ສຸດ. ຂໍຂອບໃຈຈາກ Bloomberg Article.